ຍ້ອນກັບຄືນໄປເກືອບ 60 ປີກ່ອນ, ເຊິ່ງເປັນຊ່ວງເວລາທີ່ປະເທດຊາດອັນແສນຮັກຂອງພວກເຮົາ ຢູ່ໃນສະພາບຄວາມຂັດແຍ່ງພາຍໃນ, ທ່າມກາງກິ່ນອາຍດິນປືນ ແລະ ໝອກຄວັນທີ່ປົກຄຸມໃນຍຸກສົງຄາມກາງເມືອງລາວ ທີ່ເກີດຈາກການແຊກແຊງຂອງຈັກກະພັດອາເມລິກາ ທີ່ຖືກບັນທຶກວ່າສົງຄາມລັບ. ໃນນັ້ນໄດ້ມີຄວາມຈິງອັນແສນເຈັບປວດທີ່ຝັງໃນຮອຍເລືອດ. ຍ້ອນກັບຄືນໄປໃນວັນທີ 23 ທັນວາ ປີ 1967 ໄດ້ເກີດເຫດອຸອາດຂອງພວກໂຈນຂາຍຊາດ ໄດ້ລອບສັງຫານເຈົ້າອະລິຍະທຳມະສິນ ສຸພານຸວົງ, ເຊິ່ງເວລານັ້ນເພິ່ນມີອາຍຸພຽງແຕ່ 28 ປີ, ເຊິ່ງເປັນຊ່ວງເວລາທີ່ອຸທິດຊີວິດເລືອດເນື້ອເຫື່ອແຮງ, ລະຖິ້ມຖານະການເປັນເຈົ້າຊາຍທີ່ສູງສົ່ງ, ລົງປະຕິບັດວຽກງານໃນການຂົນຂວາຍຊ່ວຍເຫຼືອ, ຮ່ວມທຸກຮ່ວມສຸກກັບປະຊາຊົນຢ່າງໃກ້ຊິດຕິດແທດ ທີ່ບ້ານຊຽງຊື່ ເມືອງວຽງໄຊ ແຂວງຫົວພັນ. ເຊິ່ງໃນຂະນະນັ້ນ, ພັນລະຍາຂອງເຈົ້າຊາຍອະລິຍະກຳລັງຖືພາອ່ອນໄດ້ພຽງ 3 ເດືອນເທົ່ານັ້ນ. ເດັກນ້ອຍຄົນນັ້ນ, ຜູ້ຈະມືນຕາເບິ່ງສູ່ໂລກໃນອີກ 6 ເດືອນຕໍ່ໜ້າ, ກັບຕ້ອງມາກາຍເປັນກຳພ້າພໍ່ຕັ້ງແຕ່ຢູ່ໃນທ້ອງ, ບໍ່ມີໂອກາດຈະໄດ້ເຫັນໜ້າ ແລະ ໄດ້ຮັບຄວາມຮັກຄວາມອົບອຸ່ນຈາກອ້ອມກອດຂອງບິດາ. ການລອບສັງຫານເຈົ້າອະລິຍະທຳມະສິນ, ລູກຊາຍກົກຂອງເຈົ້າສຸພານຸວົງ, ຜູ້ຢືນຢັດເພື່ອປະຕິວັດປະເທດຊາດ, ໄດ້ສ້າງຄວາມຕຶງຄຽດສູ່ບັນຍາກາດການເມືອງລາວຢ່າງໜັກໜ່ວງ. ມັນບໍ່ແມ່ນພຽງເກມການເມືອງ, ແຕ່ມັນຄືສາກຄາດຕະກຳທີ່ໂຫດຮ້າຍປ່າເຖື່ອນທີ່ສຸດ, ທີ່ບາດເລິກສູ່ຫ້ວງຫົວໃຈຂອງຜູ້ເປັນພໍ່ ແລະ ແມ່. ສຳລັບເຈົ້າສຸພານຸວົງແລ້ວ, ເຈົ້າອະລິຍະທຳມະສິນບໍ່ແມ່ນແຕ່ທາຍາດຜູ້ສືບທອດອຸດົມການທາງການເມືອງທີ່ໂດດເດັ່ນເທົ່ານັ້ນ, ແຕ່ຄືລູກຊາຍຜູ້ມີຮອຍຍິ້ມ, ມີອຸດົມການ ແລະ ມີອະນາຄົດ. ມັນຄືຄວາມເຈັບປວດທີ່ສຸດທີ່ໄດ້ຮັບຂ່າວວ່າ ສາຍເລືອດຂອງຕົນຈົບຊີວິດລົງຢ່າງໂດດດ່ຽວ ແລະ ປ່າເຖື່ອນ, ເໜືອຈະພັນລະນາເຖິງຄວາມເຈັບປວດໃນລົມຫາຍໃຈສຸດທ້າຍ, ໂດຍປາສະຈາກອ້ອມກອດຂອງຄອບຄົວ. ມັນຄືຄວາມຮູ້ສຶກໂຫຍຫາຊົ່ວນິລັນດອນ ທີ່ບໍ່ມີວັນຈາງຫາຍໄປຕາມການເວລາ. ພໍແຕ່ຊາບຂ່າວ, ຫົວໃຈຜູ້ເປັນບິດາມານດາແທບແຕກສະຫຼາຍ. ສຳລັບໂລກໃບນີ້, ເພິ່ນອາດຈະເປັນພຽງຊີວິດໜຶ່ງທີ່ດັບສູນໃນສົງຄາມ, ແຕ່ສຳລັບຄອບຄົວ ຄືໂລກທັງໂລກທີ່ພັງທະລາຍ. ແຕ່ວ່າຄວາມສູນເສຍດັ່ງກ່າວບໍ່ໄດ້ຢຸດໃນຄອບຄົວເທົ່ານັ້ນ, ແຕ່ຄວາມເຈັບປວດ ແລະ ສຸດແສນເສຍດາຍຢ່າງສຸດຊຶ້ງນີ້ ໄດ້ແຜ່ລາມໄປທົ່ວເຂດປົດປ່ອຍ ໃນຊ່ວງເວລາທີ່ປະເທດຊາດຍິ່ງຕ້ອງການສະຕິປັນຍາ, ວິໄສທັດຂອງຄົນຮຸ່ນໃໝ່ ເພື່ອນຳພາປະເທດຊາດອອກຈາກໝອກຄວັນທີ່ບົດບັງແສງສະຫວ່າງມາເປັນເວລາດົນນານ. ເຈົ້າຊາຍປຽບດັ່ງແສງສະຫວ່າງປາຍອຸມົງ ທີ່ຄົນຕ່າງຄາດຫວັງຂອງການປະຕິວັດຊາດ. ຫົວໃຈທີ່ຮັກຊາດຂອງເຈົ້າອະລິຍະ ໄດ້ຖືກຝັງໄວ້ພ້ອມຮ່າງໃນຂຸມສົບ, ພ້ອມກັບໄດ້ຕັ້ງຄຳຖາມອັນໜັກໜ່ວງໄວ້ໃນໃຈຂອງທຸກຄົນວ່າ ໃຜເປັນຜູ້ຢູ່ເບື້ອງຫຼັງຄຳສັ່ງສັງຫານທີ່ໂຫດຮ້າຍປ່າເຖື່ອນນີ້? ນັບແຕ່ປີ 1964 ສະຫະລັດອາເມລິກາໄດ້ສົ່ງຍົນມາຖິ້ມລະເບີດໃສ່ລາວແບບຫ່າຝົນ, ໂດຍມີຖານທັບຈາກອຸຕະເພົາປະເທດໄທ, ເປັນຜົນໃຫ້ປະຊາຊົນຊາວໄຮ່ນາ, ໂດຍສະເພາະແຂວງຫົວພັນ, ຈຳຕ້ອງປະເຮືອນຊານໄປຊອກລີ້ໃນລຸ່ງໃນຖ້ຳໃນປ່າດົງທຶບ ເພື່ອຫຼົບຫຼີກລະເບີດຂອງອາເມລິກາ. ສົ່ງຜົນໃຫ້ປະຊາຊົນອຶດເຂົ້າຢາກປາ, ບໍ່ມີເວລາທຳມາຫາກິນເຮັດໄຮ່ເຮັດນາ. ສະນັ້ນ, ແນວລາວຮັກຊາດ ພາຍໃຕ້ການນຳພາຂອງພັກປະຊາຊົນລາວ ຈຶ່ງໄດ້ອອກນະໂຍບາຍໃຫ້ພະນັກງານໄປພັກຢູ່ເຮືອນນຳຄອບຄົວປະຊາຊົນທີ່ທຸກຍາກກວ່າໝູ່ ແລະ ເຂົ້າອັດຕາຂອງຕົນແມ່ນມອບໃຫ້ປະຊາຊົນ ແລະ ຊ່ວຍເຫຼືອວຽກປະຊາຊົນ, ຈົນມີຄຳເວົ້າຕິດປາກວ່າ ປະຊາຊົນໄດ້ກິນເຂົ້າຍ້ອນມີພະນັກງານຂົນຂວາຍ. ເຊິ່ງແນວທາງຂອງພັກປະຊາຊົນ ໂດຍແນວລາວຮັກຊາດເວລານັ້ນ ແມ່ນຂົນຂວາຍອົບຮົມ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນເປັນວຽກງານທີ່ສຳຄັນ ເພື່ອໃຫ້ປະຊາຊົນຈຳແນກໄດ້ ໃຜເປັນມິດ ແລະ ໃຜແມ່ນສັດຕູຂອງຊາດ ແລະ ໃຫ້ເຂົ້າໃຈແນວທາງຂອງການໂຮມລາວແຕ່ລະໄລຍະ. ການເຮັດວຽກຂອງພະນັກງານຂົນຂວາຍທີ່ຕ້ອງລົງໄປກິນຢູ່ຊ່ວຍເຫຼືອພໍ່ແມ່ປະຊາຊົນ ໃນຊີວິດປະຈຳວັນ, ເຊິ່ງເຕັມໄປດ້ວຍຄວາມທຸກຍາກລຳບາກທີ່ສຸດ. ເຈົ້າອະລິຍະທຳມະສິນ ສຸພານຸວົງ ໂດຍມີຊື່ໃນຖານະການເຄື່ອນໄຫວປະຕິວັດແມ່ນ ສະຫາຍຊຽງດີ, ເຊິ່ງເວລານັ້ນເຈົ້າຊາຍອາຍຸໄດ້ພຽງ 28 ປີ. ຫາກໍຈົບມາຈາກສະຫະພາບໂຊວຽດດ້ວຍໃບປະກາດແດງ. ເຖິງວ່າຈະຈົບສູງ ແລະ ເກັ່ງພຽງໃດ, ເພິ່ນກໍໄດ້ຕັດສິນໃຈຢ່າງສູງສົ່ງ, ຢາກເຂົ້າເຖິງປະຊາຊົນ, ຢາກກິ້ງເກືອກຊ່ວຍເຫຼືອ ແລະ ຢູ່ຮ່ວມກັບປະຊາຊົນໃນຮາກຖານ. ເພິ່ນໄດ້ກ້າວເຂົ້າສູ່ເສັ້ນທາງການເປັນນັກປະຕິວັດຢ່າງເຕັມໂຕ, ໄດ້ຮັບໜ້າທີ່ເປັນຮອງຫົວໜ້າໜ່ວຍຂົນຂວາຍ. ໃນທີ່ສຸດ, ມື້ທີ່ບໍ່ມີໃຜຢາກໃຫ້ມາຮອດກໍມາເຖິງ. ໃນຕອນເຊົ້າຂອງວັນທີ 23 ທັນວາ ປີ 1967 ທີ່ຊຳເໜືອ, ເຖິງວ່າອາກາດຊຳເໜືອຈະໜາວຈັດພຽງໃດ, ນ້ຳໝອກໜາຂຸ້ນປົກຄຸມຢ່າງໜັກແໜ້ນຕາມພູເຂົາປ່າດົງ. ແຕ່ພໍໄດ້ຍິນຂ່າວວ່າປະຊາຊົນອຶບຫິວ, ສະຫາຍຊຽງດີກໍໄດ້ຕື່ນແຕ່ເຊົ້າມືດ ເພື່ອແບກເຂົ້າສານ ເພື່ອໄປໃຫ້ປະຊາຊົນຜູ້ອຶດຫິວ. ເຊິ່ງຊ່ວງເວລານັ້ນ, ສະຫາຍຊຽງດີໄດ້ຕັດສິນໃຈເດີນທາງ ໂດຍບໍ່ໄດ້ນຶກຝັນວ່າ ມັນເປັນພຽງຂ່າວລວງ ເພື່ອລວງເພິ່ນໄປສັງຫານຂອງພວກຊົ່ວຊ້າໃຈບາບ. ໃນລະຫວ່າງທາງຈາກບ້ານຊຽງດີຫາບ້ານນາໄກ່ ໄດ້ມີກຸ່ມໂຈນໃຈຊາມ ໄດ້ສັງຫານເພິ່ນຢ່າງໂຫດຮ້າຍປ່າເຖື່ອນທີ່ສຸດ, ໂດຍໄດ້ມີການຈົກແກ່ນຕາທັງສອງເບື້ອງຂອງເພິ່ນອອກ. ບັນຍາກາດອ້ອມຮອບງຽບສະຫງັດລົງ, ເຫຼືອພຽງຢາດເລືອດທີ່ຄ່ອຍໆໄຫຼ, ເຫຼືອພຽງຮ່າງທີ່ໄຮ້ວິນຍານ ນອນສະຫງົບຍິ່ງຢ່າງສິ້ນຫວັງ. ຄະດີການຄາດຕະກຳເຈົ້າອະລິຍະທຳມະສິນ ສຸພານຸວົງນີ້ ໄດ້ໃຊ້ເວລາເຖິງ 10 ປີ, ໂດຍມີທັງຕຳຫຼວດລາວ ແລະ ສາກົນເຂົ້າຮ່ວມ. ຄະດີໄດ້ແກ່ຍາວຍືດເຍື້ອຈົນເຖິງຫຼັງປີ 1975 ຈຶ່ງສາມາດສືບຫາຜູ້ລົງມື ແລະ ຜູ້ບົງການໄດ້ທັງໝົດ. ເຊິ່ງຄືນກ່ອນເກີດເຫດ ຄືໃນຄ່ຳຄືນຂອງວັນທີ 22 ເດືອນ 12 ປີ 1967 ທ້າວ ສຸລິຍັນ ເດດວົງສາ ໄດ້ຈັດພາເຂົ້າລ້ຽງເຫຼົ້າບັນດາພວກກອງຫຼອນບ້ານ ໂດຍໄດ້ບອກລ່ວງໜ້າວ່າ ພວກຕົນຈະໄປຍິງນົກແຕ່ເຊົ້າ, ຖ້າໄດ້ຍິນສຽງປືນກໍບໍ່ຕ້ອງກັງວົນ. ຈາກຄຳສາລະພາບໄດ້ຮັບການຊັກທອດວ່າ ເຫດການຄາດຕະກຳທີ່ປ່າເຖື່ອນໄຮ້ມະນຸດສະທຳນີ້ ແມ່ນປະຕິບັດການຕາມຄຳສັ່ງຂອງອົງການສືບລັດຖະການກາງສະຫະລັດອາເມລິກາ ຫຼື ມີຊື່ຫຍໍ້ວ່າ CIA ໂດຍຊື້ຈ້າງ ແລະ ຫຼອກໃຊ້ພວກຂາຍຊາດທີ່ຢູ່ໃກ້ຊິດກັບໜ່ວຍຂົນຂວາຍໃຫ້ເປັນຜູ້ລົງມື. ໃນທີ່ສຸດ, ສານກໍໄດ້ສັ່ງປະຫານຊີວິດທ້າວ ສຸລິຍັນ ເດດວົງສາ ຫົວໂປ້ເປັນຜູ້ລົງມືໃນການທໍລະມານທຳຮ້າຍຮ່າງກາຍ, ຍິງສັງຫານ ແລະ ທຳລາຍສົບຂອງເຈົ້າອະລິຍະທຳມະສິນ ສຸພານຸວົງ ແລະ ຜູ້ຢູ່ໃນການຮ່ວມມືຈຳນວນໜຶ່ງກໍຖືກຕັດສິນປະຫານຊີວິດ, ຍົກເວັ້ນໜຶ່ງຄົນທີ່ຮ່ວມມືກັບເຈົ້າໜ້າທີ່ໃນການສືບຄະດີ ແລະ ລາກໂຕຜູ້ກໍ່ເຫດຄາດຕະກຳມາລົງໂທດ, ຖືກຫຼຸດຜ່ອນໂທດເປັນການຈຳຄຸກຕະຫຼອດຊີວິດ. ສ່ວນຫົວໜ້າກອງຫຼອນບ້ານຊຽງດີ ໄດ້ໃຊ້ປືນຍາວຂ້າຕົວຕາຍໜີຄວາມຜິດຢູ່ຖຽງນາ, ພາຍຫຼັງທີ່ຮູ້ວ່າຕົນເອງຖືກຫຼອກໃຊ້ໃຫ້ມີສ່ວນຮ່ວມໃນການລອບສັງຫານ. ເຖິງວ່າຈະສາມາດຈັບຜູ້ກະທຳຜິດມາລົງໂທດໄດ້ໝົດແລ້ວ, ແຕ່ຄວາມຮູ້ສຶກໂຫຍຫາຕໍ່ການຈາກໄປນັ້ນ ກໍບໍ່ສາມາດທົດແທນ ແລະ ລົບເລືອນຄວາມເຈັບປວດໄປໄດ້ເລີຍ. ບາດແຜທີ່ເກີດຈາກການລອບສັງຫານ ມັນໄດ້ກາຍເປັນອະນຸສາວະລີທີ່ງຽບສະຫງົບ, ແຕ່ໄດ້ກາຍເປັນບັນທຶກໃນປະຫວັດສາດຂອງການປະຕິວັດຊາດປະຊາທິປະໄຕຂອງເຮົາ, ທີ່ມັນໄດ້ເນັ້ນຢ້ຳໃຫ້ເຫັນວ່າ ສົງຄາມໃນເວລານັ້ນມີແຕ່ຄວາມປ່າເຖື່ອນ ໄຮ້ເຊິ່ງຄວາມປານີ. ເຈົ້າອະລິຍະທຳມະສິນ ສຸພານຸວົງ, ນາມສະກຸນທີ່ໄດ້ມາຈາກຊື່ຂອງພໍ່ລ້ຽງ ທຳມະສິນ ແລະ ພໍ່ຄີງ ສຸພານຸວົງ. ເພິ່ນມີຊື່ໃນການປະຕິວັດວ່າ ຊຽງດີ, ເກີດໃນວັນຈັນ ວັນທີ 10 ເດືອນ 7 ປີ 1939 ທີ່ຍາຈ້າງ ປະເທດຫວຽດນາມ. ເປັນລູກຊາຍກົກຂອງເຈົ້າສຸພານຸວົງ ແລະ ໝ່ອມເຈົ້າວຽງຄຳ ແລະ ມີອ້າຍນ້ອງຮ່ວມບິດາມານດາ 10 ຄົນຄື ໜຶ່ງ ເຈົ້າອະລິຍະ ເປັນລູກຊາຍກົກ, ສອງ ທ້າວອະນຸວົງ, ສາມ ທ້າວຄຳໄຊ, ສີ່ ທ້າວດວງສະຫວັດ, ຫ້າ ທ່ານນາງຍອດແກ້ວ, ຫົກ ທ່ານເທີດກຽດ, ເຈັດ ທ່ານຫວຽດວັນ, ແປດ ທ່ານສຸພາໄຊ, ເກົ້າ ທ່ານນາງໄມຕີ ແລະ 10 ທ່ານສີນາວາ. ເພິ່ນໄດ້ສົມລົດກັບນາງບຸນມີ ເຊິ່ງເປັນລູກສາວຂອງນາຍພົນສິງກະໂປ ສີໂຄດ ຈຸນນະມາລີ ແລະ ມີບຸດສາວຮ່ວມກັນໜຶ່ງຄົນ ຊື່ວ່າທ່ານນາງໜໍ່ຄຳ ສຸພານຸວົງ. ຈົດໝາຍທີ່ເຈົ້າອະລິຍະທຳມະສິນ ສຸພານຸວົງ ຂຽນເຖິງໝ່ອມເຈົ້າວຽງຄຳ ໃນວັນທີ 27 ມິຖຸນາ ປີ 1966 ໃນລະຫວ່າງອົບຮົມພະນັກງານຂົນຂວາຍຂັ້ນສູນກາງຢູ່ຫົວພັນ. ທຸກແມ່ທີ່ຮັກແພງ ແລະ ຄິດເຖິງ, ມື້ນີ້ພວກລູກເລີ່ມຮຽນມະຕິສູນກາງ ແລະ ນະໂຍບາຍເສດຖະກິດ ເພື່ອຈະໄດ້ເລີ່ມບັ້ນຂົນຂວາຍໃໝ່. ທຸກພໍ່ມາເປີດການຮຽນ ແລະ ບັນຍາຍບາງຂໍ້ຄວາມກ່ຽວກັບມະຕິທີ 14. ລູກຮູ້ສຶກສະບາຍໃຈ ແລະ ຮ່າງກາຍບໍ່ເຈັບໄຂ້ໄດ້ປ່ວຍເປັນຢ່າງໃດເລີຍ. ຮຽນກໍຮຽນຢູ່ບ່ອນແມ່ໄດ້ຮຽນມາຫວ່າງແລ້ວນີ້. ໃຊ້ຕະກຽງກໍແມ່ນຂອງແມ່, ແຕ່ຮຽນເລື່ອງອື່ນ ແລະ ໝູ່ນັກຮຽນກໍຕ່າງ, ລ້ວນແຕ່ພວກຈະລົງຂົນຂວາຍ. ຮຽນນີ້ແລ້ວ ເສັງ 8 ຫາ 9 ວັນຈຶ່ງຈະແລ້ວ. ຫຼັງຈາກນັ້ນກໍແມ່ນຄົ້ນຄວ້າແຜນການ ແລ້ວລົງຂົນຂວາຍພາກຕົວຈິງ. ສະນັ້ນຮອດມື້ນີ້ແມ່ນໄດ້ 3 ອາທິດແລ້ວ, ລູກໄດ້ພັກຜ່ອນຢູ່ກິນນຳທຸກພໍ່. ອານຸກໍມາຢູ່ດ້ວຍເປັນເວລາ 1 ອາທິດ. ມື້ມາພີ້ຈາກຮ່າໂນ້ຍ, ກາງທາງເກີດອຸບັດຕິເຫດ, ລົດຕຳຄວາຍຂາຫັກ, ລົດເພ. ລູກເປັນຫົວໜ້າຄະນະ ໄດ້ໄປແກ້ໄຂກັບຕຳຫຼວດ ແລະ ລຸໂລງປະຊາຊົນ. ພ້ອມນັ້ນກໍຕ້ອງໄດ້ຊອກເຄື່ອງມືເພື່ອແປງລົດ. ຈົນສຳເລັດຈຶ່ງຄ່ອຍໄດ້ອອກເດີນທາງຕໍ່ໄປ. ເວລາທີ່ຈຳເປັນຕ້ອງແຮມທາງ, ພວກລູກກໍໄດ້ເພິ່ງໄສ້ອົ່ວທີ່ແມ່ຝາກໃຫ້ກິນນຳທາງ. ອ້າຍນ້ອງມີເຂົ້າໜຽວ, ພວກລູກກໍເລີຍລອດໄປ, ມາເຖິງສຳນັກງານຢ່າງສະຫວັດດີທຸກປະການ. ຢູ່ທາງນີ້ໃຜໆກໍຖາມຫາທຸກແມ່ ແລະ ຫວັງຢາກໃຫ້ແມ່ປົວໄດ້ດີ, ພັກຜ່ອນ ແລ້ວປະຕິບັດໜ້າທີ່ຕໍ່ໄປ. ທຸກພໍ່ກໍແຂງແຮງດີດັ່ງເດີມ. ບາງຄັ້ງເພິ່ນກໍຟັງໄດ້ດີ, ຄືເວລາຫາກໍລຸກຂຶ້ນຕອນເຊົ້າ, ເພິ່ນກໍຄິດຫາທຸກແມ່ຢູ່ສະເໝີ ແລະ ພະຍາຍາມສົ່ງຈົດໝາຍເພື່ອໃຫ້ທຸກແມ່ທຸກໆຄັ້ງ ເມື່ອມີຄົນທ່ຽວໄປຮ່າໂນ້ຍ. ວຽກງານເພິ່ນມີຫຼາຍ, ແຕ່ກໍມີເວລາພັກຜ່ອນຫຼາຍກວ່າຍາມປະຊຸມສູນກາງເທື່ອແລ້ວ. ລູກກັບອານຸໄດ້ໄປຢ້ຽມຢາມກິນເຂົ້ານຳ. ພາກສ່ວນຫຼາຍໄດ້ໄປປະຕິບັດງານຢູ່ທີ່ອື່ນ. ເຂົາກໍຂໍໃຫ້ລູກເລົ່າເລື່ອງການໄປສະແດງຢ້ຽມຢາມຂອງຄະນະສິລະປະກອນສູນກາງ. ອານຸກໍເລົ່າເລື່ອງການຮ່ຳຮຽນປົວແປງຊຸດແລ້ວ. ຕໍ່ມາເພື່ອນບ້ານໄດ້ມາຢ້ຽມຢາມທຸກພໍ່ ແລະ ທຸກພໍ່ກໍໄດ້ຮັບເຊີນໄປກິນລ້ຽງຄອບຄົວນຳເຂົາ. ກິນແຊບບໍ່ໜ້ອຍກວ່າຕອນຢູ່ເມືອງຈີນເອງ, ເພາະເຂົາມີພໍ່ຄົວຜູ້ໜຶ່ງປະຈຳຢູ່ສຳນັກ. ພິເສດຢູ່ນີ້ກໍບໍ່ມີຫຍັງ. ກ່ຽວກັບການກິນຢູ່, ແມ່ນທຸກພໍ່ເພິ່ນຢາກໄດ້ເຂົ້າຈີ່, ເຂົ້າໜຽວແທ້ເສຍໝົດແລ້ວ, ເພາະໄວ້ໃນຖ້ຳ. ອ້າຍນ້ອງຈີນໄດ້ໃຫ້ເພິ່ນຫ້າຫໍ່ຊາແດງທີ່ເພິ່ນມັກເປັນຂອງຂວັນ. ໄກ່ ແລະ ແມວກໍເປັນປົກກະຕິ. ຖ້າອ້າຍນ້ອງເພື່ອນພວມເພີ່ມຜະໜັງກັນລູກປືນ ແລະ ເຟືອງລະເບີດ, ເຮືອນກໍດັດແປງໃໝ່ ມີແສງສະຫວ່າງເພີ່ມຫຼາຍ. ເອົາໄກສອນກໍຢູ່ນຳກັນນີ້, ເພາະເພິ່ນຕ້ອງເຜີຍແຜ່ມະຕິສູນກາງ. ພວກເຮົານອກນັ້ນຍັງໄດ້ຮ່ວມມີດຕິ້ງສະໜັບສະໜູນເກົາຫຼີ ແລະ ເປີດເດືອນສະໜັບສະໜູນເກົາຫຼີ. ອາກາດຊຳເໜືອດຽວນີ້ເຢັນ ແລະ ຄ່ອນໆຝົນກໍຕົກ ເປັນ ປັນເຫດໃຫ້ບາງເທື່ອຂົວນ້ຳກວາດໄປ, ຫົນທາງກໍເປັນຕົມເລິກ, ລົດຄາຂີ້ຕົມຢູ່ເນືອງນິດ. ແຕ່ຢ່າງໃດກໍຕາມ, ຢູ່ນີ້ອາກາດຄືຊິດີກວ່າຮາໂນ້ຍ. ແມ່ທີ່ຮັກແພງ, ຢູ່ຮາໂນ້ຍເດເປັນແນວໃດ? ຊຸມພີ່ນ້ອງເດ ເຂົາພາກັນຢູ່ກິນເຮັດວຽກແນວໃດ? ອາວໆເປັນແນວໃດແດ່? ທຸແມ່ເອງເດ ຍັງນອນໂຮງໝໍຢູ່ບໍ່? ຍັງໄຂ້ຮ້ອນເວລາຄ່ອນຄ່ຳຢູ່ບໍ່? ຖ້າຍັງຢູ່ໂຮງໝໍ, ທຸແມ່ເລົ່າໃຫ້ພວກເພິ່ນຢູ່ຫັ້ນຟັງວ່າລູກຢູ່ພີ້ສະບາຍດີ ແລະ ຫວັງຢາກໃຫ້ພວກເຂົາກັບຄືນສະພາບປົກກະຕິໄວໆ, ໃຫ້ເຂົາຕັ້ງໜ້າປົວ. ສ່ວນໄທລາວເຮົາຢູ່ຫັ້ນເດ, ອາຈັນສີ, ອາຄຳແພງ, ອາວພູນ, ທຸພໍ່ກໍໄດ້ພົບຢູ່ບໍ່? ໄດ້ຍິນວ່າບາງທີອາວພູນອີໄດ້ໄປອາລາວະນາສະຫຼອງວັນ 26 ກໍລະກົດ. ເພາະອາວພູມີຍັງຊິໄດ້ພັກຜ່ອນຢູ່ຈີນອີກເວລາໜຶ່ງ. ກ່ຽວກັບພວກຢູ່ເຮືອນເລກ 7 ເດ, ຈັນເພັງ, ສີທົນ, ແຟງ, ດາວອນ, ສະຖານທູດ, ພວກອາວທຳມະສິງ, ຈັນເພັງ, ໜູພັນ, ເຂົາກໍຮ່ຳຮຽນແດ່ບໍ່? ຖ້າແມ່ມີໂອກາດກໍຖາມຫາເຂົາໃຫ້ລູກແດ່. ທາງນີ້ເຕັມຖາມຫາຈັນເພັງຢູ່ເລື້ອຍໆ. ລາວຫວັງວ່າເຕັມຄົງຈະກັບມາພີ້ໃນມໍ່ໆນີ້. ແມ່, ສຳລັບລູກເດ, ມີຈົດໝາຍຝາກມາບໍ່? ຈາກພວກນ້ອງເດ, ເຂົາຊິກັບມາຍາມໃດ? ຖ້າເຂົາມາແລ້ວກໍປ່າວຂ່າວມາທາງນີ້ ໃຫ້ພວກລູກ ແລະ ທຸພໍ່ໄດ້ຮູ້ນຳແມ່ເດີ. ຈາກມົດກະລາປັກກິ່ງເດ, ພວກນັກສຶກສາເຂົາຍັງຂີ້ຄ້ານຮຽນຢູ່ອະ? ທຸແມ່ບໍ່ໄດ້ຂ່າວຈາກບຸນມີອະ? ຖ້າມີຫຍັງຝາກມາຫາລູກ, ຂໍໃຫ້ແມ່ຊອກທາງຝາກມາໃຫ້ແດ່. ກ່ຽວກັບບຸນມີ, ຖ້າແມ່ມີເວລາກໍຂໍໃຫ້ຂຽນຈົດໝາຍໄປຕັກເຕືອນສັ່ງສອນ ແລະ ຊູກຳລັງໃຈໃຫ້ລາວແດ່ ໃນການເຮັດວຽກທີ່ສູນກາງມອບໝາຍໃຫ້ ແລະ ກໍຂຽນວ່າສ່ວນລູກຢູ່ນີ້ກໍຄຶດຫາສະເໝີ ແລະ ຫວັງວ່າລາວຈະຖືເອົາການປະຕິວັດເປັນສິ່ງສູງສຸດສະເໝີ, ດັ່ງລູກໄດ້ເຄີຍເວົ້ານຳລາວຄາວກ່ອນ. ແມ່ເຕືອນໃຫ້ລາວຈື່ຄວາມຫຍຸ້ງຍາກຢູ່ນີ້, ໃຫ້ລາວຢູ່ສະດວກທາງພຸ້ນ, ຍາມໃດກໍຄຶດຮອດຄວາມທຸກຍາກທີ່ພວກເຮົາ ແລະ ລູກເອງພວມເບີກບານໃຈ ສະໝັກຜ່ານຜ່າເພື່ອການປະຕິວັດ. ຮູບທີ່ລາວຝາກລູກກໍຮັກສານຳຕົນເອງຢູ່ເລື້ອຍ. ແມ່ທີ່ຮັກແພງ, ມີເລື່ອງໃດທີ່ກ່ຽວກັບສະພາບການໂລກ ແລະ ອື່ນໆ ທີ່ເຫັນສຳຄັນ, ແມ່ກໍຂຽນມາໃຫ້ລູກແດ່ເດີ. ເພາະມື້ຫຼັງມາ, ລູກອີໄດ້ໄປຂົນຂວາຍ ແລະ ຂ່າວໆກໍຈະບໍ່ໄດ້ຮັບ, ບໍ່ໄດ້ຮູ້ທັນການ. ລູກດຽວນີ້ພ້ອມແລ້ວທີ່ຈະກິ້ງເກືອກລີເລືອນຳປະຊາຊົນສາມັນ ດ້ວຍຈິດໃຈບໍລິສຸດ ທີ່ຈະເບິ່ງຕົວຈິງ, ຂຸດເລິກມັນເຖິງຂັ້ນພື້ນຝຸ່ມ ເພື່ອເຂົ້າໃຈຕື່ມວິທີການປະຕິວັດ ແລະ ຈິດໃຈຂອງມະຫາຊົນຄົນລາວເຮົາ. ມີແຕ່ກຳແໜ້ນຕົວຈິງຈຶ່ງສາມາດປະກອບສ່ວນເຂົ້າການປະຕິວັດແທ້. ລູກໄດ້ຖິ້ມແຕ່ຫຼາຍປີມານີ້ແລ້ວ ຮ່ອງຮອຍຂອງແນວຄິດປະໂຫຍດສ່ວນຕົວໃນການປະຕິວັດ ແລະ ຄວາມມ່ວນຊື່ນໃຈ ລູກຈະໄດ້ຮັບແທ້ຈິງກໍແຕ່ເມື່ອເຫັນວ່າ ການປະຕິວັດຂອງພວກເຮົາ ມະຫາຊົນຈະໄດ້ປະກອບສ່ວນຢ່າງຕື່ນຕົວ ແລະ ລູກຈະໄດ້ເຫັນເຫື່ອແຮງຂອງຕົນເອງໃນຕົວຈິງ ທີ່ເປັນຜົນປະໂຫຍດໃຫ້ມວນຊົນ, ບໍ່ແມ່ນໃຫ້ຕົນເອງຜູ້ດຽວ. ທ້າຍສຸດ, ລູກຢາກຂໍໃຫ້ທຸກແມ່ຈົ່ງມີສຸຂະພາບດີ ແລະ ຈິດໃຈເບີກບານບໍ່ໝອງໝິ່ນ, ເພື່ອໃຫ້ແມ່ຂອງລູກຍາມໃດກໍໜຸ່ມກໍງາມດັ່ງເດີມ, ໃຫ້ທຸກຜູ້ທຸກຄົນຍ້ອງຍໍງໍງຶດບໍ່ເຊົາ. ຈູບທຸແມ່ ພ້ອມກັບນ້ອງໆທຸກຄົນ. ລູກ ອະລິຍະ ທຳມະສິນ.